ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ແຕ່ງຕົວງາມໜ້ອຍໜຶ່ງເນາະ. ມື້ນີ້ກໍຄືມາໃນຊຸດສີຂຽວໜຽວສັບພີ່ນ້ອງ ກໍຄືເຮົາຊິພາພີ່ນ້ອງເນາະ ໄປງານດອງຂອງຍາດພີ່ນ້ອງຂອງນຸ່ນເອງເນາະ ທີ່ຢູ່ໃນບ້ານນີ້ແຫຼະ. ຕອນເຊົ້ານີ້ວ່າຊິພາພີ່ນ້ອງເນາະ ເບິ່ງບັນຍາກາດໃນ ແບບວ່າໃນການແຕ່ງກິນ ແຕ່ງຢູ່ຄົວກິນ ເພາະວ່າຄົນຢູ່ໃນໝູ່ບ້ານນີ້ສ່ວນຫຼາຍກໍຄືຈະເປັນຜູ້ຍິງລ້ວນເນາະ ທີ່ໄປແຕ່ງຢູ່ຄົວກິນໃນງານຫັ້ນນະພີ່ນ້ອງ. ເບິ່ງແລ້ວມັນກໍແປກຫູແປກຕາໃໝ່ ແຕ່ວ່າບໍ່ໄດ້ພາພີ່ນ້ອງເບິ່ງບັນຍາກາດໃນຍາມເຊົ້າ ເພາະວ່າມີວຽກຫຼາຍໂພດເນາະ. ແຕ່ວ່າຕອນນີ້ກໍຄືເຮົາກຽມ ເຮົາກັບມາແຕ່ງໜ້າກຽມເຄື່ອງ ກຳລັງຊິອອກໄປງານດອງເນາະ. ຜ່ານຢູ່ຫວາ? ອັນນີ້ຊຸດສາວລາວເນາະ ມື້ນີ້ກະ ເພາະວ່າປົກກະຕິກະໃສ່ຊຸດຕ່າງຊຸດໄປເລື້ອຍໆ ແຕ່ວ່າມື້ນີ້ກະມາໃນຊຸດສີຂຽວ. ໂອ້ ແຕ່ງຕົວຊິໄປງານດອງຄືກັນເນາະ. ກໍມື້ນີ້ກະມາຖ້າສາວແໝ່ມໜ້ອຍໜຶ່ງ ເພາະວ່າກຳລັງປ່ຽນເຄື່ອງເນາະ ຍັງບໍ່ແລ້ວເນາະ. ຕອນນີ້ກໍໜ້າຈະປະມານເວລາ 12 ໂມງກາງເວັນເນາະ ກໍພໍດີເລີຍ ຕອນທ່ຽງເນາະ ເຮົາກໍຊິພາກັນໄປກິນເຂົ້າກິນນ້ຳມ່ວນຊື່ນຕາມຮີດຄອງປະເພນີຂອງຄົນລາວ. ດຽວຊິເປັນແນວໃດເນາະ ບັນຍາກາດຊິຄຶກຄື້ນສ່ຳໃດ ສາວໆຊິງາມບໍ່ ເພາະວ່າມື້ນີ້ກໍມີທັງສາວເມືອງນ້ຳບາກ ສາວເມືອງຂວາ ສາວຜົ້ງສາລີ ສາວເມືອງລາວ ໂອ້ຍ ຫຼາຍສາວເລີຍພີ່ນ້ອງ. ດຽວບັນຍາກາດຊິເປັນແນວໃດເນາະ ນຸ່ນກໍຊິພາພີ່ນ້ອງໄປມ່ວນຊື່ນນຳກັນຢູ່ງານດອງຂອງຍາດພີ່ນ້ອງຂອງນຸ່ນເອງເນາະ ໄປກັນເລີຍ. ນີ້ຕອນນີ້ຄືສາວແໝ່ມແຕ່ງຕົວແລ້ວເປັນທີ່ຮຽບຮ້ອຍເນາະ ທີມສີຂາວໃສ່ສິ້ນສີຟ້າຈາງເນາະ ໂອ້ ສວຍມາກ. ງາມບໍ່? ເອົາບັດເຊີນໃຫ້ເຂົາເບິ່ງແດ່. ບັດເຊີນກໍຈະປະມານນີ້ເລີຍພີ່ນ້ອງ. ບັດເຊີນຢູ່ຮ້ານນຸ່ນເລີຍ ບັດເຊີນຢູ່ຮ້ານນຸ່ນເນາະ. ອັນນີ້ເປັນແວ່ນຕາ ປ່ຽນໃສ່ມື້ແລງ. ນີ້ສາວລາວເນາະ ກ່ອນທີ່ຈະໄປງານນີ້ ໂອ້ໂຫ ແຕ່ລະເທື່ອຄືຈັດເຕັມເນາະ ທຸກເທື່ອເດ້ ທັງເພື່ອນສາວ ຍັງຄົນໜຶ່ງເນາະ ຍັງບໍ່ມາເທື່ອ. ເອົາແລ້ວບັດອັນອິນ ເອົາແລ້ວ ລັບໄປເຍາະ. ນີ້ຈະເປັນບັນຍາກາດຢູ່ກາງບ້ານຂອງເຮົາເນາະ. ເດ້ ແກ້ງນີ້ ແກ້ງນ້ອງຊາຍ ແກ້ງນ້ອງຊາຍເນາະ ຈະໄປງານດອງ. ບັນຍາກາດພາຍໃນໝູ່ບ້ານກະຈະປະມານນີ້ເນາະ ຢາກຄຶກຄື້ນໜ້ອຍໜຶ່ງ ເພາະວ່າຊ່ວງນີ້ກະມີບຸນມີງານຫຼາຍເນາະ ແລ້ວກະມີອ້າຍ ມີບຸນມີງານຫຼາຍ ແລ້ວກະມີຍາດພີ່ນ້ອງທີ່ຢູ່ຕ່າງເມືອງຕ່າງແຂວງເນາະ ມາຫຼາຍຄົນຫັ້ນນະ. ນີ້ກະຈະຄຶກຄື້ນໜ້ອຍໜຶ່ງເນາະ ລົງວັນນີ້ແຫຼະ. ເດ້ ຄົນເຍອະມາກ. ໂອ້ໂຫ ສິ້ນ ເຈົ້າຍ່າງມາ ມັນບໍ່ມີບ່ອນຈອດລົດເນາະ ຄິດວ່າຄົນໜ້າຈະເຕັມນີ້ ກໍເລີຍແບບວ່າສາວແໝ່ມບໍ່ໄດ້ເອົາລົດໃຫຍ່ມາເນາະ ທັງຂີ່ລົດຈັກມາ. ຫຼາຍເລີຍ ຈອດຢູ່ໃນເດ້ ຈອດຢູ່ໃນຢູ່ນອກ ຈອດຢູ່ນອກກໍໄດ້ເນາະ ຄົນກໍຫຼາຍເດ້ ງານຢູ່ພຸ້ນເນາະ ເຈົ້າບ່າວເຈົ້າສາວ ຄົນກຳລັງເຂົ້າມາໃນງານເນາະ. ຕອນນີ້ກໍຄືຄຶກຄື້ນຫຼາຍເນາະ ສ່ວນຫຼາຍກໍຈະພາກັນຍ່າງມາພີ່ນ້ອງ. ນີ້ເຂົາເຈົ້າຈະມາຊ່ວຍເບຍເດ້ ເຂົາເຈົ້າຫິ້ວມາຈັ່ງຊີ້ເລີຍໄດ໋ ຢູ່ບ້ານເຮົານະເນາະ. ຈະມາຊ່ວຍເບຍເນາະ ໄວລຸ້ນໜຸ່ມສາວເນາະ ແລ້ວກໍຄົນພາຍໃນໝູ່ບ້ານ ຄຶກຄື້ນຢູ່ໃດ໋ ຄຶກຄື້ນຢູ່. ເຮົາຍັງບໍ່ຮູ້ວ່າອັນ ສາວແມວມັນໄປຮັບອັນຄົນຫວຽດເນາະ ທີ່ແບບມາຂາຍເຄື່ອງຂາຍຂອງຢູ່ບ້ານເຮົາ ແລ້ວກໍລາວບໍ່ມີລົດມາເນາະ ສາວແມວກໍເລີຍໄປຮັບເນາະ. ພາອີ່ພໍ່ກັບອີ່ແມ່ຂີ່ລົດໃຫຍ່ມາ ຂີ່ລົດເຂົາ. ເບິ່ງ ງາມແທ້ວັນນີ້ ສີເຫຼືອງ ເຊື້ອງເງິນ ນິຍາມ ສີເຫຼືອງເຊື້ອງເງິນ. ນີ້ສາວໄປຫານ້ອງມື້ນັ້ນເນາະ ມື້ນີ້ງາມແປງຮ່າງ ແປງໂສມແລ້ວວັນນີ້ ສວຍມາກ ນີ້ເນາະ. ທຸກຄົນກໍຄືແຕ່ງຕົວເນາະ ກ່ອນທີ່ຈະອອກເຮືອນນີ້ຕ້ອງແຕ່ງຕົວງາມໆ ເພື່ອແບບມາງານນີ້ພົບລັກແທ້ເນາະ ໄປງານໜ້າ ໄປງານໜ້າເຈີຜົວ ເຮົາຕ້ອງແຕ່ງຕົວສວຍໆໄວ້ກ່ອນນະ. ງານນີ້ເປັນແຂກ ງານໜ້າເປັນເຈົ້າສາວ. ງານໜ້າຈະໄດ້ເປັນແທ້ເຈົ້າສາວ ຖ້າບໍ່ຮູ້ນຳຄົນຫຼໍ່ກ່ອນ. ດຳຄົນຫຼໍ່ນີ້ບໍ່ຈວບເລີຍເຈົ້າບ່າວ ແຕ່ວ່າເຮົາຊິ ພາກັນເຂົ້າໄປໃນງານນີ້ ເອີຍ ໄປຮັບວຽກ ລຸງສົ່ງມາເລີຍບໍ່ໄດ້ເລີຍ ເຈົ້າມື້ໜ້າລຸງຊິດເດີ. ນີ້ເນາະ ໜ້າຈະເປັນປະມານນີ້ແຫຼະ ມັນກໍຈະປະມານນີ້ເລີຍເນາະ ສວຍຢູ່ເດີ. ດຽວເຂົາຖ່າຍຮູບ ອໍ ນີ້ເມືອ ກິນບໍ່ໄດ້ ຄົນ ໄປນັ່ງຈາກຕູ້ເນາະ ຄ່ອຍມາຖ່າຍກໍໄດ້ ເອີ ກໍວ່າໄປນັ່ງ ແບບອັນນີ້ນະ ຄົນທີ່ມາງານຍັງຫຼາຍ ຍາດພີ່ນ້ອງເຮົາເອງ. ຂອງກິນຂອງເຮົານະ ມີໝາກໄມ້ ແລ້ວກໍມີແກງຄວາຍ ແລ້ວກໍລາບ ແຈ່ວ ອັນນີ້ ກິນໄດ້ຫຼາຍແລ້ວ ເຮົາກິນກ່ອນແລ້ວ ກິນໄດ້ເລີຍ ຄົນມາຫຼາຍ ຫຼາຍຂະໜາດໃດ ວ່າເນາະ ບັດ 500 ປາຍ ບັດ ສອງອົງໄດ້ເປັນຜູ້ກຳກັບເກັບກ່ຽວອາລຸມຂອງຄົນທຸກເມັດທຸກໜ່ວຍໃນຊ່ວງເວລາອັນຊົງກຽດ ຂອງທາງເຈົ້າບ່າວເຈົ້າສາວທີ່ກຳລັງຈະມາຟ້ອນລຳວົງຮອບມາເລີຍ ເກັບທຸກອາລຸມຂອງຄົນທຸກເມັດທຸກໜ່ວຍ ເພື່ອໄດ້ຍ້ອນຫຼັງກັບຄືນໄປເບິ່ງ ຫຼັງຈາກທີ່ງານພວກເຮົາສຳເລັດ ວ່າເຈົ້າບ່າວເຈົ້າສາວໄດ້ຟ້ອນງານສ່ຳໃດ. ມານຳຄົນເບຍ ແຕ່ບໍ່ກິນເບຍ. ຕອນນີ້ເຈົ້າບ່າວເຈົ້າສາວ ແລະ ຕອນນີ້ເຈົ້າບ່າວເຈົ້າສາວໄດ້ພ້ອມກັນແລ້ວ ທີ່ກ້າວເຂົ້າສູ່ປະຕູວິວາ ຂໍສຽງປົບມືດັງໆ ຕ້ອນຮັບເຈົ້າບ່າວ ແລະ ເຈົ້າສາວ. ບ່າວເຈົ້າສາວ ພໍ່ແມ່ເຈົ້າບ່າວເຈົ້າສາວ. ອັນນີ້ເປັນ ງານພີ່ນ້ອງ ເຈົ້າ. ໃຫ້ສາມີ ໃຫ້ພັນລະຍາ ໃຫ້ໄພແກ້ວ ໂອ້ ຄືສິ ບໍ່ສັ່ງເພັງໂລໃຫ້ແລ້ວກັນເນາະ.